ໃຜມາປະເງິນໄວ້ນ້ອຍ? ພໍ່ຊ່າງ ບໍ່ໄດ້ລືມບໍ່? ເຫັນວ່າມາລ້າງມືລ້າງຫຍັງຢູ່ນີ້ ບໍ່ໄດ້ລືມເງິນບໍ່? ເອົ້າ ແລ້ວເອົາກ້ອນຫີນເຕັງໄວ້ຢ່າງດີ. ປໍ ຈັກໃບນະເຮີ້ຍ. ບໍ່ໄດ້ເຂົ້າຫ້ອງນ້ຳເດີ. ສະແດງວ່າບໍ່ໄດ້ມີເງິນໃຜເນາະ ເງິນນ້ອງນ້ອຍເທົ່ານັ້ນແຫຼະ. ຂອບໃຈທາງແມ່ເພິ່ນ ພີ່ນ້ອງເນາະ. ໂດຍ ເອົ້າ ຊັ້ນເນາະ. ໂດຍ ຂໍຂອບຄຸນ ຂອບຄຸນແມ່ລັດຫຼາຍໆເດີ ທີ່ຝາກເງິນມາໃຫ້ລູກ. ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີແມ່ເດີ. ແມ່ລັດເພິ່ນຝາກເງິນມາ ເພິ່ນຝາກເງິນມາຊື້ ຊ່ອຍເຈົ້າຊື້ຢາ. ເຮົາໃຫ້ນຳນ້ອງນ້ອຍແລ້ວ. ໂດຍ ເຮົາບອກນ້ອງນ້ອຍແລ້ວວ່າ ເອົາເປັນເງິນໃຫ້ພໍ່ກໍໃຫ້ 100,000 ຫຼືວ່າຊິຊື້ເປັນຢາໃຫ້ເຈົ້າກໍຊື້. ເພາະວ່າ ຈະວ່າຈັ່ງໃດພີ່ນ້ອງເນາະ ໃຫ້ນ້ອງນ້ອຍຊື້ໃຫ້ກໍໄດ້ນະ. ຖືວ່າຖອນໄວງອກໄວຢູ່ເນາະພີ່ນ້ອງເນາະ. ນ້ອງນ້ອຍກັບແມ່ເພິ່ນພາກັນສັກຫຼຸມລົງມື້ນະ ກໍປະມານ 3-4 ມື້ແຫຼະພີ່ນ້ອງເອີຍເນາະ ອອກແລ້ວ. ຜູ້ ນ້ອງນິວຄືມາຊັດແທ້ເຮີ້ຍ ໃສ່ໂກກໄປ ພຸ້ນ ມາແລ້ວເນາະ. ນ້ອຍເອີຍ ມາ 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 ຫາຫົດຜັກຫົດຫຍ້າແລ້ວເອີຍ ຫາຫົດແນວປູກຂອງຝັງ ໄດ້ແຫຼະ. ເອົາ ສະບາຍດີເດີເນາະ. ໂດຍ ສະບາຍດີ. ດີວ່າບ່າວຕ້າໄປປະເງິນໄວ້ນຳຊ່າງ ລອງໃຈນ້ອງນ້ອຍ ເພິ່ນຊິວ່າຈັ່ງໃດ. ຫົດຜັກຫົດຫຍ້າແລ້ວ ເປັນໜ້າຄືບໍ່ຊື່ນບໍ່ໃສແທ້ ເມື່ອຍບໍ່? ໂອ້ຍ ເອົາ ພີ່ນ້ອງເອີຍ ຈັ່ງໃດກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າ ພີ່ນ້ອງເອີຍ. ນີ້ກະນ້ອງນ້ອຍເພິ່ນກະກຳລັງຊິລ້າງໝໍ້ລ້າງແຫກ ແລ້ວກະຊິຫາຫົດຂອງປູກຂອງຝັງເນາະພີ່ນ້ອງ ເພາະວ່າຄ່ຳຈັກໜ້ອຍກະຊິໄດ້ກັບບ້ານກັບຊ່ອງພີ່ນ້ອງເອີຍ. ພຸ້ນແຫຼະ ມື້ຕໍ່ໄປກະຢ້ານຊິໄດ້ພົບເຈີກັນຢູ່ໄຮ່ຢູ່ນາເພິ່ນພຸ້ນແຫຼະບາດນີ້ ຫາໄຖຫຸດໄຮ່ຫຸດນາເດີເຮີ້ຍ. ໂດຍ ສະບາຍດີເນາະ. ສະໄລມີເດ້ ເຫັນວ່າບໍ່ລີໃຫ້ ເຫັນວ່າບໍ່ທັນມີເດ້ ຫຸບຂີ້ດິນຖູຄືມື້ນັ້ນນະ. ນ້ຳມັນນະ ປີແຕ່ເກົ່າເບິດຈັກລິດໜ້ອຍ? ບໍ່ໄດ້ສັງເກດ ເພາະວ່າສ່ວນຫຼາຍກໍມີແຕ່ທາງອ້າຍກັບເຂົາເຖົ້າແມ່ເຮັດຕິ. ລິດໜຶ່ງ 39,000 ນີ້ແຫຼະ ລິດໜຶ່ງ 39,000 ພີ່ນ້ອງເອີຍ. ເບິ່ງເດີ ບ່າວຕ້າຊິຄູນເບິ່ງ ຈັກຊິວ່າຊິໄຖຫຸດນີ້ເບິດບໍ່? ເຮົາບໍ່ໄດ້ໄຖດຳ 39 ເອົາກົມໆໂລດ 39 ຄູນໃຫ້ຈັກ 5 ລິດ ຄູນໃຫ້ຈັກ 10 ລິດ ຄູນໃຫ້ຈັກ 20 14 ປະມານ 14 ລິດ ແຕ່ວ່າໄດ້ໝ່ອງ 500,000 ນີ້ປະມານ 14 ລິດເນາະ ນ້ອຍເນາະ. ປະມານ 14 ລິດ ກະ ກໍໜ້າຈະແລ້ວຢູ່ພີ່ນ້ອງເນາະ ຖ່າຍຮູບຊື່ໆໄດ໋. ເພາະວ່ານານ້ອງນ້ອຍຈາກທີ່ບ່າວຕ້າເບິ່ງນີ້ບໍ່ເກີນ ໃຊ້ຖັງໜຶ່ງສອງຖັງກໍແລ້ວແຫຼະ ມີທໍ່ນົງກົກມ່ວງຫັ້ນແຫຼະເນາະ. ໂດຍ. ເອີ ເທົ່ານັ້ນແຫຼະວະ. ໂອ້ຍ ແລ້ວ ແລ້ວ ບໍ່ເກີນຖັງໜຶ່ງ. ໄຖ ຊະວ່າຕັ້ງໃຈໄຖອີ່ຫຼີ ໄຮ່ນານ້ອຍໆຊ່ຳນັ້ນນະ ສອງມື້ພີ່ນ້ອງເອີຍ ສອງມື້. ປີນີ້ເປັນບໍ່ເປັນກໍຕ້ອງໃຫ້ເປັນເດີປີນີ້. ດຽວຊິຄຸມນ້ອງນ້ອຍເພິ່ນໄຖໃຫ້ເບິ່ງພີ່ນ້ອງເນາະ ເພາະວ່າເຮືອນເຮົາກໍແລ້ວເດ້ ຖ້າມີງົບສັງກະສີພຸ້ນແຫຼະບັດນີ້ ຈັ່ງວ່າກັນໃໝ່ ເພາະວ່າພໍ່ຊ່າງລາວກໍອາດຈະບໍ່ໄດ້ມາແລ້ວບັດນີ້ ມັນເບິດແລ້ວ. ຈັກແຫຼະ ອັນເລື່ອງຫ້ອງນ້ຳຕໍ່ ນ້ອງພັດໄຊເພິ່ນວ່າຈັ່ງໃດເລື່ອງຫ້ອງນ້ຳ? ເບິດງົບຄືກັນແຫຼະ ນ້ຳກໍເບິດງົບແລ້ວເນາະ. ເດີ ເຮັດຈັ່ງໃດເດ້ຊັ້ນເນາະ ຊິມີເງິນຊື້ນ້ຳມັນໄຖນາ ເພາະວ່າເບິດຊ່ວງລະ ເຮັດເຮືອນກໍເບິດຊ່ວງລະ. ຖ້າວ່າປາຕິຫານມີຈິງນີ້ ຄືຊິດີໃຈເນາະ ເນາະ. ເອີ ບາງທີເວົ້າຊີ້ ຜູ້ຫຼັກຜູ້ໃຫຍ່ເພິ່ນໄດ້ຍິນ ເພິ່ນອາດຈະຢາກຊົດຢາກຊ່ອຍກໍມີ. ນອນກາງຄືນກໍພາວະນາຂໍພອນຢູ່ບໍ່? ຂໍຢູ່. ວ່າຈັ່ງໃດແຫຼະ? ບໍ່ບອກເລີຍ. ໂອ້ ບໍ່ບອກເພິ່ນໄດ້ຈັກວ່າເຈົ້າຂໍຫຍັງ? ບໍ່ບອກອ້າຍເລີຍ. ບໍ່? ເອີ ກໍຂໍຢູ່ຜູ້ດຽວເນາະ. ອ້າວ ແລ້ວບໍ່ເວົ້າອອກມາເພິ່ນກໍບໍ່ຈັກຄືເກົ່າແລ້ວບໍ່ນີ້. ບໍ່ໄດ້ເນາະ. ໂອ້ ເນາະ ຈັກແມ່ນຂໍພອນຈັກ ແຕ່ເຮົາໄປຂໍພອນນຳສິ່ງສັກສິດ ນຳສະຖານທີ່ຕ່າງໆນີ້ ເຮົາຍັງເວົ້າໃຫ້ເພິ່ນຮູ້. ເຮົາກໍເວົ້າຜູ້ດຽວເຮົານີ້ ກໍບໍ່ບອກຄົນອື່ນເດ້. ອ້າວ ອັນນີ້ເຈົ້າບໍ່ຕ້ອງຜ່ານອອກມາທາງສື່ ຈັ່ງມີຄົນຮູ້ວ່າ ໂອ້ ເຈົ້າຕ້ອງການນີ້ ເຈົ້າຂໍນັ້ນ. ເອີ ກະບໍ່ດົນດອກພີ່ນ້ອງເນາະ ອາດຈະ ຖ້າເພິ່ນມີຂ່າວດີກໍດີໃຈນຳເພິ່ນພີ່ນ້ອງເອີຍ. ຈັກວ່າມື້ນີ້ໂຊກຊິຫຼົ່ນທັບຢູ່ຈັກແຫຼະມື້ນີ້. ບໍ່ໄດ້ມີຜູ້ບອກຂ່າວດີຫຍັງບໍ່? ຮະ? ຢ້ານວ່າເຮືອນຊານລ້ານແປນແລ້ວ ຢ້ານວ່າມີຜູ້ບອກຂ່າວດີພີ່ນ້ອງເອີຍເນາະ. ສີ ທາງນ້ອງນິວບັດເວົ້າເລື່ອງສີໄມ້ເຊລາບໍ່ຄືກັນລະບັດ. ເປັນຈັ່ງໃດນ້ອງນິວ? ແວ່ນຕາລາຍແລ້ວບໍ່ເຮີ້ຍ? ເອີ ນ້ອຍ ໃຜມາປະເງິນໄວ້ນ້ອຍ? ພໍ່ຊ່າງ ບໍ່ໄດ້ລືມບໍ່? ຢ້ານວ່າມາລ້າງມືລ້າງຫຍັງຢູ່ນີ້ ບໍ່ໄດ້ລືມເງິນບໍ່? ເອົ້າ ແລ້ວເອົາກ້ອນຫີນເຕັງໄວ້ຢ່າງດີ. ອໍ ຈັກໃບນະເຮີ້ຍ. ບໍ່ໄດ້ເຂົ້າຫ້ອງນ້ຳເດີ. ເອີ ສະແດງວ່າບໍ່ໄດ້ມີເງິນໃຜເນາະ ເງິນນ້ອງນ້ອຍເທົ່ານັ້ນແລ້ວຊັ້ນ. ເອີ 5 ແສນ. ໃຊ້ ຫັ້ນນະ ເພິ່ນເອົານະ ເພິ່ນເອົາກ້ອນຫີນເຕັງໄວ້ຢູ່ນີ້ເນາະ. ນິວກໍບໍ່ແມ່ນ ບໍ່ແມ່ນຫັ້ນແຫຼະ. ຫາ ເຈັດບາດ. ໂດຍ ສະບາຍດີ ໂດຍ ໂດຍ. 5 ລ້ານ 5 ລ້ານພຸ້ນ. ອໍ ພັນບາດເປັນຍັງເນາະ. ວ່າແລ້ວນະ ເອົາກ້ອນຫີນເຕັງໄວ້ປິວເວິງຢູ່. ເອີ ແລ້ວຈ້ອຍ. ເອົາ ພີ່ນ້ອງເນາະ ມີແຕ່ວ່າພໍ່ຊ່າງລາວກໍບໍ່ໄດ້ລືມ ລາວວ່າບໍ່ແມ່ນ ລາວວ່າ ໃຜກໍບໍ່ແມ່ນເງິນໃຜ. ເອົ້າ ເງິນນ້ອງນ້ອຍເທົ່ານັ້ນແຫຼະ. ເອີ ໂອ້ ໃຜເວົ້າບໍ່ແມ່ນເງິນເຮົາ? ແມ່ນບໍ່? ແມ່ນເງິນເຮົາ. ເອີ ໂອ້ຍ ເອົາ ລ້າງຖ້ວຍແລ້ວກ່ອນ ລ້າງຖ້ວຍແລ້ວກ່ອນ. ບໍ່ໄດ້ເຫັນບໍ່ຕອນທຳອິດນະ? ໂອ້ ໂດເອີຍ ບໍ່ໄດ້ດຽວຫຍັງເລີຍນີ້ ບໍ່ໄດ້ເຫັນຫຍັງດີ. ອໍ ເຈົ້າ ເພາະວ່າຕາໃຈໄປໃສເນາະ ມືລອຍໄປນີ້ໂລກະເດຍ ບໍ່ເຮັດອັນນີ້ເດ້. ນະ ພີ່ນ້ອງເນາະ ກະຖ້າບໍ່ມີໃຜລືມແລ້ວກະ ຊ່ຳມື້ນີ້ກະເຈົ້າເປັນຄົນເຫັນກະເຈົ້າຫັ້ນແຫຼະ ເອົາເງິນເຈົ້າຫັ້ນແຫຼະ. ເອີ ລ້າງຖ້ວຍແລ້ວກ່ອນ ຈັ່ງຊິບອກວ່າຈັ່ງໃດຈັ່ງໃດ. ບ່າວຕ້າຊິຄິດວ່າຊິໄປຫ້ອຍໄວ້ກົກກ້ວຍ ປ້ານີ້ແຫຼະເພິ່ນ ເພິ່ນຊິມາຫຍຸ້ມນ້ຳ ຖ້າບໍ່ບອກ ຖ້າບໍ່ ຄາຕາບໍ່ ອ້າຍບໍ່ ບໍ່ ຄົງບໍ່ເຫັນຈັກເທື່ອເນາະ ກໍເລີຍ ຫ້ອຍ ເຫັນທ້ອນນີ້ຫວ່າ ເຮືອນເຈົ້າຫັ້ນແຫຼະ. ໃນງານກໍ່ສ້າງບໍ່? ຈັ່ງຫວາເນາະ ລ້າງຖ້ວຍແລ້ວກ່ອນ ລ້າງເຄື່ອງນີ້ແລ້ວກ່ອນ ຈັ່ງຊິບອກ. ມັນຕ້ອງມີທີ່ໄປທີ່ມາເດ້ ເງິນຄຳກຳແກ້ວ ຢູ່ຊື່ມັນຊິບິນມາທຸກເຈົ້າບໍ່ໄດ້ເດ້. ຕ້ອງມີທີ່ເດ້. ບໍ່ໄດ້ເຫັນນີ້ເດ້ ເນາະ ຜະລຶກແທ້ໜ້ອຍບໍ່? ຂະໜາດວ່າແບບບໍ່ໄດ້ເຊື່ອງ ບໍ່ໄດ້ອຳໃດໆ ພີ່ນ້ອງເນາະ ປະໄວ້ໂຄໂລຢູ່ນະ. ບໍ່ເປັນຕາ ບໍ່ເປັນຕາ. ບໍ່ເປັນຕາ ເປັນເດືອນຊິເຖົ້າເນາະ ດັນເຖົ້າເດ້ນີ້ ຕາພ້າຟາງເລີຍ. ຮຽບຮ້ອຍ ບາດນີ້ ຕັ້ງໃນກົ້ນມັນກໍໄດ້. ລ້າງໝໍ້ລ້າງແຫກແລ້ວ ແລ້ວກໍເອົາໃສ່ຖົງເງິນນະ ອັນຢາກໄດ້ຫະ. ເປັນຈັ່ງໃດນ້ອງນິວ ເພິ່ນວ່າມັນບໍ່ຄືກັນ ຕາລາຍບໍ່? ບາດແດດສ່ອງເຈົ້າບໍ່ຄືກັນ ເນາະ ແດດມັນສ່ອງຕິ. ໂອ້ ທາງນີ້ກໍຫິວແລ້ວ ທາງນີ້ກໍເນາະ ນອນມາຫິວເຂົ້າແລ້ວ. ເອົາ ສະບາຍດີ. ບໍ່ໄຫວ ບໍ່ໄດ້ນອນ ແນ່ ນອນຈົນບໍ່ຢາກລຸກ. ເອີຍ ນອນມ່ວນມິ່ງໆແຫຼະ. ນີ້ແຫຼະນ້ອຍ ນີ້ນັ່ງນີ້ນ້ອຍ ນັ່ງຮົ່ມໆນີ້. ນີ້ກໍໄດ້ ໃສກໍໄດ້ ແລ້ວແຕ່ ດຽວຊິບອກລາຍລະອຽດທີ່ໄປທີ່ມາມັນນີ້ແຫຼະ. ລ້າງຖ້ວຍກໍໄດ້ເງິນບໍ່ຊະ. ໂອ້ ບໍ່ຈົ່ງໃຫ້ກໍລ້າງ. ຍັງເວົ້າຢູ່ ເອີ້ນມາບໍ່ມາເນາະ ເນາະ ນ້ອຍເບິດແລ້ວຢູ່. ກໍນັບຈ່ວຍໆເນາະເຮີ້ຍ. ຄັກອີ່ຫຼີນີ້ ໝູລົດ ຊິບໍ່ໄດ້ນັບແນວນີ້ແດ່ບໍ່ເນາະ ນັບເດ້. ບໍ່ໄດ້ມີຜູ້ບອກບໍ່ວ່ານູ້ນນີ້ນັ້ນ ບໍ່ໄດ້ມີຜູ້ເວົ້າບໍ່? ບັງເອີນອີ່ຫຼີຈ້ະເນາະ. ເພິ່ນວ່າ ເອົາຕາເຊັດໄປ. ພີ່ນ້ອງເນາະ ອັນເງິນໃນຈຳນວນນີ້ ມັນຍ້ອນແສງບໍ່ພີ່ນ້ອງເນາະ ຫຼືວ່າຈັ່ງໃດ? ຢ່າມັນດອກ ເອົາໃໝ່. ເງິນໃນຈຳນວນ 500,000 ອັນນີ້ນັ້ນ ພໍດີວ່າເປັນເງິນຂອງແມ່ລັດ ເປັນເງິນຂອງແມ່ລັດເພິ່ນ ເພິ່ນວ່າເອົາໃຫ້ນ້ອງນ້ອຍເນາະ ເອົາໃຫ້ນ້ອງນ້ອຍໄວ້ຊື້ນ້ຳເມືອກນ້ຳມັນເນາະ ຫຼືວ່າຊື້ຫືດຊື້ຢາໃຫ້ພໍ່ ຢາໃຫ້ພໍ່ກໍຈັກ 100,000 ກໍໄດ້. ພໍດີເຮົາກໍລືມວ່າຊິຊື້ໃຫ້ລາວ ມື້ວານນີ້ກໍລືມໝົດແລ້ວ. ຈັ່ງຊັ້ນເຈົ້າກໍເອົາຊື້ໃຫ້ລາວແດ່ເດີ. ໂດຍ. ເພາະວ່າເອົາໃຫ້ເຈົ້າກໍຊ່ຳເອົາໃຫ້ພໍ່ຫັ້ນແຫຼະນະ. ມີແຕ່ບອກເອົາ ເຈົ້າກໍຊື້ໃຫ້ລາວແດ່. ໂດຍ. ແມ່ລັດເພິ່ນບອກຄວາມມາແລ້ວລະພີ່ນ້ອງເອີຍເນາະ ວ່າໃຫ້ນ້ອງນ້ອຍເອົາໃຫ້ພໍ່ຈັກ 100,000 ພໍລາວໄດ້ຊື້ຢາ. ໂດຍ. ສ່ວນທີ່ເຫຼືອກໍເອົາໄວ້ຊື້ນ້ຳເມືອກນ້ຳມັນເນາະ. ໂດຍ. ພໍໄດ້ໄຖນາ. ໂດຍ. ຕ້ອງຊື້ໄດ໋ນ້ອຍເອີຍ ເດີ ຊື້ ແລ້ວກໍມື້ໜ້າອ້າຍຊິມາຖ່າຍ. ໂດຍ. ຕອນໄຖໄຮ່ໄຖນາເນາະ. ໂດຍ. ກະໄດ້ 10 ກວ່າລິດພີ່ນ້ອງເນາະ. ບ່າວຕ້າເບິ່ງນານ້ອງນ້ອຍນີ້ບໍ່ເກີນຖັງໜຶ່ງດອກພີ່ນ້ອງເນາະ ຖັງໜຶ່ງຖັງປາຍອາດຈະແລ້ວ ເພາະວ່ານາທໍ່ນຸ່ງກົກມ່ວງຫັ້ນເນາະ. ໂດຍ. ນາກໍບໍ່ໄດ້ຫຼາຍປານໃດພີ່ນ້ອງເອີຍ ໄດ້ຢູ່ ໄດ້ຢູ່. ເບິ່ງ ເຊັກເບິ່ງມຸມກ້ອງກ່ອນພີ່ນ້ອງເນາະ ຢ້ານໜ້າດຳ. ໄດ້ຢູ່ ໄດ້ຢູ່. ມີແຕ່ແນວນັ້ນແຫຼະ ມີແຕ່ໃຫ້ນ້ອງຂອບມຸກຂອບໃຈທາງແມ່ເພິ່ນພີ່ນ້ອງເນາະ. ໂດຍ ເອົາ ຊັ້ນເນາະ ແມ່ຂໍຂອບຄຸນ ຂອບຄຸນແມ່ລັດຫຼາຍໆເດີ ທີ່ ຝາກເງິນມາໃຫ້ລູກ ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີແມ່ເດີ. ໂດຍ ສາທຸ ພໍ່ຕາເອງຄືກັນເນາະ ຂອບມົກຂອບໃຈທັງແມ່ເພິ່ນຫຼາຍໆ ທີ່ເປັນເນື້ອເຊື່ອໃຈເນາະ ທາງພໍ່ຕາເປັນສະພານບຸນໃຫ້ ພີ່ນ້ອງເອີຍ ແຕ່ວ່າແມ່ເພິ່ນກະໃຫ້ທາງນ້ອງມິນນີ້ເພິ່ນເນາະ ພໍໄດ້ຊື້ນົມຢູ່ ພີ່ນ້ອງເອີຍ ກໍຂອບມົກຂອບໃຈແມ່ຫຼາຍໆເດີເນາະ ຂໍໃຫ້ບຸນຄ້ຳນຳສູ່ແມ່ເພິ່ນ ເຮັດສິ່ງໃດປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາ ແມ່ເພິ່ນກໍໄດ້ ຂໍໃຫ້ຄຸນພະຄຸນເຈົ້າຄຸ້ມຄອງເນາະ ຄອບຄົວຂອງແມ່ ຂໍໃຫ້ພົບເຈີແຕ່ສິ່ງດີໆ ມີແຕ່ສິ່ງດີໆຫຼັ່ງໄຫຼເຂົ້າມາໃນຊີວິດ ນ້ອງນ້ອຍກໍຂໍໃຫ້ເຮືອນຊານລານແປ້ນແລ້ວໄວໆ ແລ້ວກໍ FC ຜູ້ເບິ່ງຜູ້ຊົມຢູ່ກໍຂໍໃຫ້ໄດ້ບຸນກຸສົນນຳກັນຫຼາຍໆເນາະ ພີ່ນ້ອງເນາະ. ເອົາ ທ້າຍຄລິບນີ້ກໍມີແຕ່ວ່າ ມີແຕ່ຄຳອວຍໄຊອວຍພອນນັ້ນແຫຼະເນາະ ໃຫ້ທັງແມ່ເພິ່ນ ພີ່ນ້ອງເອີຍ ຂໍໃຫ້ຢູ່ດີມີແຮງເດີແມ່ເດີເນາະ ສາທຸ ພີ່ນ້ອງເນາະ ມີແຕ່ວ່າ ໃຫ້ແມ່ເຈົ້າເຂົ້າໄປຕະຫຼາດເນາະ ຊື້ມານ້ຳມັນກໍ ຫຼືວ່າໃຜກໍໄດ້ ມີລົດໄປດຸຢູ່ຕິ ຕະຫຼາດດົງເຫັນນີ້ ກໍບໍ່ໄດ້ໄກປານໃດເນາະ. ກະນ້ຳມັນກະເອົາຊ່ຳທີ່ເຮົາມີກ່ອນຫັ້ນແຫຼະເນາະ ພີ່ນ້ອງເນາະ ເຮົາກໍບໍ່ເອົາເກີນ ຄືບ່າວຕ້າອ່ານເບິ່ງທຳໄທຮຸດຊື່ນີ້ 10 ລິດນະ ພີ່ນ້ອງເນາະ ອ່ານນ້ອຍໆແລ້ວ ໂດຍ ບໍ່ເກີນ 200,000 300,000 ນະ ແລ້ວ ຖ້າວ່າມີທໍ່ນູກົກມ່ວງຊ່ຳທີ່ອ້າຍເຫັນຫັ້ນໃດ໋ ໂດຍ ທຳນອກເຫຼືອຈາກຫັ້ນ ບ່າວຕ້າກໍບໍ່ຈັກ ເພາະວ່າກໍບໍ່ໄດ້ກວ້າງປານໃດ ພີ່ນ້ອງເນາະ ໄຮ່ກໍບໍ່ໄດ້ໃຫຍ່ປານໃດດອກ ໄຮ່ນ້ອຍ ຖ້າວ່າຕັ້ງໃຈໄຖອີ່ຫຼີກໍບໍ່ເກີນສອງມື້ ພີ່ນ້ອງເອີຍ ໂດຍ ສອງມື້ ແລ້ວກໍເຈົ້າກໍຊິເອົາເປັນເງິນໃຫ້ລາວກໍໃຫ້ ຫຼືວ່າຊິຊື້ເປັນຢາມໃຫ້ລາວກໍໃຫ້ເນາະ ໂດຍ ພໍລາວໄດ້ກິນ ພໍລາວດີຂຶ້ນ ພີ່ນ້ອງເອີຍ ຄືຖ້າພໍ່ລາວນີ້ ເວົ້າຂໍອະນຸຍາດ ລາວເປັນໂລກທີ່ວ່າລົມຊັກບໍ່? ໂດຍ ໂລກລົມຊັກຫຍັງເນາະ ຕ້ອງໄດ້ກິນຢາປະຈຳລາວວ່າ ນີ້ແຫຼະ ຈັ່ງບໍ່ຢາກໃຫ້ລາວແບບຂຶ້ນແບບຕົ້ນໄມ້ບໍ່ ຫຼືວ່າຂຶ້ນບ່ອນສູງນູ້ນນີ້ນັ້ນ ວ່າໂລກນີ້ນະ ມັນບໍ່ໄດ້ບອກເຮົາເດ້ ແມ່ນ ມັນມາບັດດຽວ ບັດຊິເປັນ ເປັນບັດດຽວ ຄືບ່າວຕ້າເຂົ້າໄປນາແພກມື້ນັ້ນ ເຫັນບໍ່ ຢູ່ດີໆໄດ໋ ພໍ່ຕູ້ນະ ລາວກໍຍ່າງເຊຊອກເຊໂຊຫຍັງມາ ແລ້ວກໍລົ້ມຕຶງລົງໄປ ພີ່ນ້ອງເນາະ ໄຟກົກຢາຍັງຢູ່ໃນມືລາວຢູ່ ພີ່ນ້ອງເນາະ ບ່າວຕ້າຈັບອອກ ໂອ້ຍ ດຽວວ່າອັນຕະລາຍຢູ່ໃດ໋ໂລກນີ້ກໍໄດ້ ຍາມນ້ຳຍາມນັ້ນເປັນຕາຢ້ານ ຫຼືວ່າກົ້ມດຳນາຢູ່ດີໆ ຊິນ້ອຍໆເນາະ ຫົວຕຸ່ມລົງຂີ້ຕົມເນາະ ເບິ່ງເດ້ເອີຍ ແມ່ນ ເພາະວ່າບ່າວຕ້າເຄີຍເຫັນຢູ່ ພີ່ນ້ອງເນາະ ເຄສແນວນີ້ນະ ໂລກນີ້ເຄີຍເຫັນຫຼາຍລາຍຢູ່ ນັ່ງຢູ່ດີໆກໍຕຶງໂລດໄດ໋ ລະມັດລະວັງ ຄືຢາລາວນັ້ນແພງເທົ່າໃດສາວນ້ອຍ? ແພງ 20 ແພງ 20,000 ກີບ ໂອ້ຍ ໄດ້ຫຼາຍແພງເຕີບຢູ່ ແພງ 20,000 ຊ່ຳເບິ່ງ ໄດ້ຊື້ລາວຫຼາຍແພງຢູ່ດອກ ສອງສາມແພງເຜື່ອໄວ້ ສາມສີ່ແພງ ບັດນີ້ແພງໜຶ່ງໄດ້ກິນຈັກທິດ? ແພງໜຶ່ງລາວໄດ້ກິນຈັກທິດ? ຮອດບໍ່ທິດໜຶ່ງ? ແຜ່ນໜຶ່ງມີຈັກທິດພໍ່? 10 ເມັດ ເຈົ້າກິນມື້ລະເມັດບໍ່? ບາມື້ ສະແດງວ່າມື້ ອັນກິນບາມື້ກິນ ກະວ່າກ້າມຊິຂຶ້ນລະກິນ ໂອ້ ສະແດງວ່າໄດ້ດົນເຕີບຢູ່ ເວົ້າກິນຢາເພິ່ນນີ້ແຫຼະ ຢາ ວ່າຂໍອະນຸຍາດນຳຢາດີ ໂດຍ ໂດຍ ແມ່ນຢາດີ ໂລກເພິ່ນນີ້ແຫຼະ ໂດຍ ໂດຍ ຄືກັນເນາະ ສອງອ້າຍນ້ອງເນາະ ຄືບໍ່? FC ເພິ່ນວ່າຄືຢູ່ ໂດຍ ຄືກັນຢູ່ ຄ້າຍໆຢູ່ ແຕ່ວ່າສົບນີ້ບໍ່ຄືກັນ ບໍ່ຄືບໍ່? ໄປເຮັດ ສົບນ້ອງນ້ອຍນີ້ບໍ່ຄືເອື້ອຍເພິ່ນ ໄປເຮັດໃຫ້ມັນຄືຊະ ໄປເຮັດປາກກະຈັບ ເອົາຍ່າງໆ ເອົາເຜິ້ງຕອດ ເງີຍນະ ມາລຽງກັນມາດູຊະເນາະ ຍ່າງຊ້າອີກະ ມາພີ້ ບໍ່ ແຕ່ວ່າອີຄິວເອື້ອຍເພິ່ນນີ້ລາວໄປອັນນັ້ນມາ ພີ່ນ້ອງ ລາວຂົນມາ ອັນນີ້ຄິວຫຍ້າຜັກຄະນະ ອັນນີ້ ບໍ່ໄດ້ສັກໃດ ບໍ່ຢາກຢູ່ໃກ້ ບໍ່ ເພາະວ່າເປັນຫວັດເປັນໄອ ຢ້ານນ້ອງ ຂີດເອົາເພື່ອຊິໄດ້ ເພື່ອຊິໂຄກ ບໍ່ ຂີດຢູ່ບໍ່ນ້ອງນ້ອຍ? ໄປສັກແມ່ເອື້ອຍ ບໍ່ເຄີຍຂີດຈັກເທື່ອນະ ບໍ່ເປັນ ອ້າຍ ພາເອື້ອຍເພິ່ນໄປສັກແດ່ ອ້າຍບໍ່ມີເງິນ ເຈົ້າແຕ້ມງາມແບບນີ້ນະເອື້ອຍ ເຈົ້າມັກແນວນີ້ ເຈົ້າແຕ້ມໃຫ້ເຂົາ ແລ້ວເຈົ້າໃຫ້ເຂົາສັກໃຫ້ ໂອ້ ເຮົາແຕ້ມໄດ້ແບບໃດໃຫ້ສັກເລີຍ 700,000 ໂອ້ 700,000 ປະມານ 1,200 ພັນປາຍ ເຈົ້າ ຄະແນນວ່າຢາກງາມແລ້ວເຈົ້າແຕ້ມເອງ ແຕ່ວ່າເຂົາສັກ ເຈົ້າຈະຕ້ອງສັກແບບຄິ້ວຝຸ່ນນະ ເມັດຝຸ່ນ ອ້າຍເຫັນຄືປີງນີ້ ອ້າຍເຫັນຄືປີງເຂົາເຈົ້າລົງເຟສ ອັນນັ້ນເຂົາເຮັດ ດຳຄືລືຢູ່ໄຮ່ເນາະ ລາຍເສັ້ນກັບຄິ້ວຝຸ່ນ ແມ່ນ ທາງຊ້າຍນີ້ເປັນລາຍເສັ້ນ ທາງຂ້າງນີ້ເປັນຝຸ່ນ ເອີ້ນສັກລາຍເສັ້ນໄອ້ຝຸ່ນ ເນາະ ຄັນແນວວ່າເຮົາຍັງເປີດຮ້ານ ເຮົາກໍຊິສັກໃຫ້ເຈົ້າຊະ. ໂອ້ ແຕ່ກ່ອນນີ້ເຄີຍບໍ່? ໂອ້ຍ ສ່ຳຄິ້ວນີ້ເປັນປິງຍອດເຮົາເຮັດ. ພໍໄດ້ຢູ່ເນາະ. ເອົ້າ ມີແຕ່ເຈົ້າຊິລົມນ້ອງນ້ອຍບໍ່? ອ້າຍໄດ້ແລ້ວ ເວລານາທີໄດ້ແລ້ວເນາະ. ຊິລົມຢູ່ໜ້ອຍໜຶ່ງ ຢ້ານວ່າກັບພໍ່ຊ່າງເພິ່ນ. ໂດຍ ເອົາ ມີແຕ່ນັ້ນແຫຼະ. ເອົາ ໃນຄລິບອ້າຍເນາະ. ເອົາ ສະບາຍດີ. ດຽວລົມກັບເມຍຈັກໜ່ອຍ. ມາ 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 ພີ່ນ້ອງເນາະ. ໄປ ໄດ້ແລ້ວ. ບໍ່ເອົາຫຼາຍດອກ ບໍ່ຕະ. ເລກຂີ້ເຂັບພໍ. 80 ຕັນບໍ່? 80 ຕັນ. ພໍ່ຊ່າງ ມາຫາລູກຊາຍ. ຢ່າງເນາະ ຄືນ້ອງນິວລາວກໍອາດຈະລົມວຽກເລື່ອງນີ້ແຫຼະ ເລື່ອງຄ່າຊຸມຄ່າຊ່າງນີ້ແຫຼະ ບາດນີ້ພີ່ນ້ອງເນາະ. ວ່າຕິດໜີ້ ມານັ່ງໃກ້ໄຟກໍໂດເນາະ. ໂອ້ຍ ໂດຍ ຄືແມ່ລັດເພິ່ນຝາກເງິນມາ ເພິ່ນຝາກເງິນມາຊື້ ຊ່ອຍເຈົ້າຊື້ຢາ. ເຮົາໃຫ້ນຳນ້ອງນ້ອຍແລ້ວ. ໂດຍ ເຮົາບອກນ້ອງນ້ອຍແລ້ວວ່າ ເອົາເປັນເງິນໃຫ້ພໍ່ກໍໃຫ້ 100,000 ຫຼືວ່າຊິຊື້ເປັນຢາໃຫ້ເຈົ້າກໍຊື້. ເພາະວ່າ ຈະວ່າຈັ່ງໃດພີ່ນ້ອງເນາະ. ໃຫ້ນ້ອງນ້ອຍຊື້ໃຫ້ກໍໄດ້ນະ ພີ່ນ້ອງເນາະ. ແລ້ວກໍສ່ວນທີ່ເຫຼືອກໍໄວ້ໃຊ້ໃນເມືອງນ້ຳມັນເນາະ ຊື້ໄຖໄຮ່ໄຖນາ. ເຈົ້າ ຄອບຄົວເຮົາຜູ້ໜຶ່ງໄດ້ກໍໄດ້ນຳກັນເບິດແຫຼະພີ່ນ້ອງເອີຍ. ເຈົ້າ ແມ່ນຄຳລູກ. ແມ່ນໆ ພໍ່ແມ່ລູກພີ່ນ້ອງເນາະ ຢູ່ນຳກັນຢູ່ແລ້ວຊີ້ນະ. ເຈົ້າ ກິນຫຍັງກໍກິນນຳກັນ ມີແຕ່ວ່າ ວານນີ້ກໍຂຶ້ນຊ່ອຍເພິ່ນວານ. ເຮັດຊ່ອຍເພິ່ນ. ເພິ່ນເຮັດຜູ້ດຽວບໍ່ເປັນແລ້ວ. ຂຶ້ນບໍ່ເຈົ້າກະ? ຂຶ້ນແລ້ວ ຂຶ້ນຈອກ ຊ່ອຍເພິ່ນ. ລະວັງເດີ ຢ້ານເປັນ ຢ້ານແບບໜ້າມືດໜ້າຫຍັງ ຢ້ານ ບໍ່ ອັນນີ້ ກິນຢາໃຫ້ ໃຊ້ຢາເຈົ້ານະ ເບິ່ງດູ ຍັງເມັດໜຶ່ງ. ເພິ່ນຊື່ຢາຫຍັງເກາະ? ຢາລະງັບປະສາດ. ຢາລະງັບປະສາດ. ຍັງມິດ ຍັງມິດຢູ່ທ້າຍ. ຢູ່ເຂົາວ່າ ฉัນວ່າມັກລັດລາວວ່າ ຢາເຂົາຝາກມາແຕ່ປະເທດນອກ ເຂົາວ່າ ມັນສັກດີໂລດ. ສັກດີເລີຍນະເນາະ. ບໍ່ໄດ້ໄປ ອັນນີ້ບໍ່ໄດ້ຖາມເບິ່ງເຂົາ ບໍ່ໄດ້ຖາມ. ຢູ່ນຳຊີນູນີ້ ຈັກວ່າຖືກບໍ່ຢູ່ນຳບ້ານ. ຢາລະງັບປະສາດ. ຍັງມິດສຸດທ້າຍພີ່ນ້ອງເນາະ. ຈັກວ່າຢາດີກໍມີ ບໍ່ຈັກເນາະ. ສະແດງວ່າສອງສາມມື້ຍັງກິນເທື່ອໜຶ່ງ. ຊັ້ນວ່າເຮົາເຮັດວຽກ ເຮັດ ໜຶ່ງ ສອງ ສາມ ສີ່ ຫ້າ ມີຢູ່ 10 ເມັດ. ໂອ້ຍ ສະແດງວ່າເກືອບເປັນເດືອນພຸ້ນນະນີ້. ແຕ່ເກົ່າພໍ່ບໍ່ໄດ້ເປັນດອກ ຫາກໍເປັນນີ້. ເຮົາເຖົ້າສະແລແກ່ຊະລາມາແລ້ວ ພູມຕ້ານທານເຮົາຫຼຸດໜ້ອຍຖອຍລົງ ມັນກໍແຮ່ງເລີ່ມເປັນເລື້ອຍ. ແມ່ນ. ແຕ່ເກົ່າກໍພໍໄປ ເຫັນວ່າອັນຕານ້ອຍເຖົ້າໃຫຍ່ບໍ່ເຫັນວ່າ ໝົດຄາວດຽວ. ເນາະ ຄວາມເຈັບຄວາມເປັນ ບໍ່ເຄີຍກໍຊ່ອງບໍ່ເຫັນໃຜ. ຍາກເນາະ. ຍາກ ຍາກ ຍາກ. ນັ້ນແຫຼະ ບໍ່ລົງໄປ ລົງເຫັນໄປຖາມເບິ່ງເຂົາ ຢາສັກຢາ. ຖາມເບິ່ງເນາະ ບາງທີມັນມີ ສັກດີ ເຂົາວ່າ ຍິນບັກລັດເວົ້າວ່າສັກແລ້ວດີໂລດ. ໄປຖາມມັນ ນີ້ເພາະວ່າມື້ແລງນີ້ເຈົ້າກໍຊິເຂົ້ານານະເນາະ ເພາະວ່າເບິດວຽກຢູ່ນີ້ເນາະ ແລ້ວກໍໄມ້ກັບລູກຫາມໄປຊ່ອຍໄວ້ແລ້ວເດ້. ແມ່ເຂົາຂຶ້ນຮອດຢູ່ນະ. ໂອ້ ເນາະ ລູກຜົວມາຢູ່ພີ້ ຄິດຮອດນັ້ນແຫຼະ ເຮັດໄດ້ຊະ ລາວກໍຮ້າຍຢູ່ນະ. ໂອ້ ຂອງໜ້ອຍບໍ່ຫຼາຍເນາະ. ນີ້ກໍເກັບເຂົ້າໄປ ຕົວໃດມັນສຳຄັນແຫຼະ ບັດນີ້ແພຍຸມແພຢາງກໍພັບເຂົ້າໄປ ກະຕຸກນ້ຳກະຕຸກໃນເອົາເຂົ້າໄປ. ບໍ່ ພະຍາຍາມປົກໄວ້ນີ້ກໍເຂົາຊິ ຕາຍ ມັນໄປຊິມາແກ້ເອົາພົມລຶກນະບໍ່? ເຂົາຢາກໄດ້ເອົາ ເນາະ ໄດ້ກໍເອົາຊະ ທານໄປຊະ ພໍໄດ້ເຊົາ. ໂອ້ ແນວມັນແລ້ວເຫີຍ ຟ້າລົງຝົນຕົກໂນ່ນນີ້ນັ້ນກະທັນຫັນ. ສ່ວນໄມ້ນັ້ນກໍເຮົາເຕັງໄວ້ເດ້ ມັນກໍຄືຊິບໍ່ດຸ້ງບໍ່ຫຍັງພົມລຶກດອກ. ເຈົ້າ ໄປ ມີແຕ່ນັ້ນແຫຼະລູກ ຊິຂໍຈົບຄລິບກ່ອນ. ເອົາ ສະບາຍດີເນາະ ໄປຊະພີ່ນ້ອງເອີຍ. ໂດຍ ພໍ ສ່ວນອັນນີ້ກໍແລ້ວແລ້ວໄດ໋ພີ່ນ້ອງເນາະ ບາດນີ້ເບິດວຽກກໍໄດ້ ພໍຊ່າງແລ້ວກໍ ແຕ່ສັງກະສີບໍ່ມາຜູ້ບາດນີ້ ສັງກະສີມາພຸ້ນລະ ຈັ່ງວຽກລາວຕໍ່. ມີແຕ່ວ່າຂອບມຸກຂອບໃຈເນາະ FC ເບິດສູ່ຜູ້ສູ່ຄົນເດີ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາ ແລ້ວກໍຂອບມຸກຂອບໃຈທາງແມ່ລັດຫຼາຍໆ ທີ່ຝາກເງິນເນາະ ມາໃຫ້ລູກໃຫ້ເຕົ້າ ແລ້ວກໍມາໃຫ້ນ້ອງນ້ອຍ. ທາງບ່າວຕ້າເອງກໍໄດ້ນຳແມ່ລັດເພິ່ນຢູ່ພີ່ນ້ອງເນາະ ແມ່ລັດເພິ່ນກໍໃຫ້ຄ່ານົມນ້ອງມິນນີ້ພີ່ນ້ອງເນາະ ຄົນລະ 500,000 ກັບນ້ອງນ້ອຍເພິ່ນ. ຂໍໃຫ້ຢູ່ດີມີແຮງເດີແມ່ເດີເນາະ ຂອບມຸກຂອບໃຈຫຼາຍໆ. ບຸນກຸສົນໃນຄັ້ງນີ້ກໍບໍ່ລືມບຸນຄຸນແມ່ເພິ່ນເນາະ ຖືວ່າໃຫ້ແມ່ເພິ່ນເຮັງໆ ປັງໆ ລ່ຳໆ ລວຍໆ ຂຶ້ນກວ່າເກົ່າ ວ່າແມ່ເພິ່ນວ່າເພິ່ນໄດ້ໂຊກວ່າຊັ້ນມື້ນັ້ນເນາະ ແມ່ເພິ່ນກໍເລີຍໃຫ້ນ້ອງມິນນີ້ພໍໄດ້ຊື້ນົມເນາະ. ເອົາ ຢູ່ດີມີແຮງແມ່ ໂຊກໝານລ່ຳລວຍຕໍ່ໄປເນາະ. ສະບາຍດີພີ່ນ້ອງ ບາຍບາຍ.